ສົມພອນ. ໂອ້ ສະບາຍດີ. ມື້ນີ້ຊິໄດ້ມາເລົ່າປະຫວັດວັດພູດິນຫາງຂົງເດີອ້າຍເດີ. ອ້າຍຖາມມາເນາະ ນ້ອງເປັນຄົນແຖວໃດ? ຄົນບ້ານຫ້ວຍຫາງຂົງບໍ່ ວ່າຊັ້ນ. ຄັນບ້ານຫ້ວຍຫາງຂົງ ແລ້ວເລົ່າປະຫວັດວັດພູດິນໃຫ້ຟັງແດ່. ໂອ້ ຈຸກເຕີບອ້າຍ ບ້ານຝັ່ງສາຍແຮ່ແພສາຍບືແທ້ໆ ຫັ້ນນະ. ແຕ່ວ່າຂໍ້ມູນກໍແຕ່ພຽງເກີດມານີ້ ພໍຮູ້ຢູ່ໜ້ອຍໜຶ່ງ ແຕ່ບໍ່ທັນເກີດຫັ້ນຕິເນາະ ເພາະວ່າວັດມັນເປັນວັດເກົ່າແກ່ໄດ້ເດີ. ມີຫຍັງກໍຂໍໂທດໄວ້ລ່ວງໜ້າໂລດໄດ໋ ບາງເທື່ອຂໍ້ມູນມັນອາດບໍ່ພຽງພໍ ບໍ່ພໍ ມີຫຍັງກໍຕື່ມຂໍໂທດຂໍອະໄພນຳຜູ້ຫຼັກຜູ້ໃຫຍ່ເນາະ ຜູ້ທີ່ມີຄວາມຮູ້ຄວາມອັນນີ້ຫຼາຍກວ່າເຮົານະ. ຄັນມີກໍຕື່ມໃສ່ໃຫ້ແດ່ເດີ ຂຽນຕື່ມໃສ່ໃຫ້ແດ່ ຕື່ມໃສ່ຄອມເມັນນີ້ເນາະ. ຄັນແມ່ນມັນຜິດໄປກໍເອົາຄຳແນະນຳໃຫ້ແດ່ ແລ້ວກໍເພີ່ມເຕີມໃຫ້ແດ່ເນາະ ຄັນຕົວໃດມັນບໍ່ພໍເນາະ. ຄັນເວົ້າເລື່ອງວັດພູດິນເຮົານີ້ກໍ ໂອ້ຍ ເປັນວັດທີ່ເກົ່າແກ່ເດ້ເນາະ. ຊື່ແທ້ໆມັນນີ້ນະ ຊື່ວ່າວັດເທບພະສຸລິນ ພູດິນຫາງຂົງ. ຊື່ແທ້ໆເດ້ອ້າຍເດ້. ສ້າງຂຶ້ນນີ້ໃນປີ 1862 ຫຼືວ່າປີ ຄັນແມ່ນປີພຸດທະສັກກະລາດນີ້ກໍ 2403. ໂອ້ ລວມອາຍຸນີ້ກໍ ປັດຈຸບັນກໍ 164 ປີແລ້ວ ຍັງເປັນລົມເປັນແລ້ງຢູ່. ສ້າງນີ້ພາຍໃຕ້ການອັນຂອງປະຊາຊົນນີ້ນະ ສ້າງນີ້ພາຍໃນການຮ່ວມໄມ້ຮ່ວມມືກັນຂອງຄົນຢູ່ສາມບ້ານ ໜຶ່ງບ້ານຫາງໂຂງ ສອງບ້ານຫ້ວຍ ສາມບ້ານຫີນສິ່ວ. ບາງຂໍ້ມູນມັນກໍວ່າແມ່ນຍ້າຍມາຈາກວັດໂພນຂອງບ້ານຫີນສິ່ວເນາະ. ມັນເປັນວັດໂຕນີ້ມັນເປັນພູເດ້ ແຕ່ວ່າຫາກບໍ່ແມ່ນພູ ພູຫີນໃຫຍ່ ຫີນອັນນີ້ເນາະ ແຕ່ວ່າເປັນດິນ ເປັນດິນສີແດງໆ ເປັນພູເນາະ ເພິ່ນເປັນພູ ເພິ່ນເລີຍຕັ້ງວ່າວັດພູດິນ ໜ້າຈະມາຈາກໂຕນີ້ເນາະ. ສຳລັບໂຕນີ້ ຂໍ້ມູນໂຕນີ້ກໍ ຄັນໃຜຮູ້ກໍເຕີມໃສ່ ແຕ່ຂ້າພະເຈົ້າຄິດວ່າ ອັນນີ້ຄວາມຄິດສ່ວນໂຕເນາະ. ທິດໃຕ້ນີ້ມັນຕິດກັບບ້ານຫາງໂຂງເອງຫັ້ນແຫຼະເນາະ ແຕ່ວ່າມັນຂ້າມໄປມັນກໍເປັນບ້ານນາງຄວັດ. ທິດເໜືອຫັ້ນແມ່ນມັນຕິດກັບບ້ານຫ້ວຍເໜືອ ແລ້ວກໍທົ່ງນາໄປກໍເປັນບ້ານຫີນສິ່ວ ຕີສັງເກດວ່າເປັນບ້ານຫີນສິ່ວຊະ ທິດເໜືອ. ທິດຕາເວັນຕົກ ມັນຕິດກັບແມ່ນ້ຳຂອງ ແຕ່ວ່າຂ້າມໄປຟາກໜຶ່ງກໍເປັນບ້ານພິມານ ບ້ານດອນພິມານ. ແມ່ນ ມັນເປັນທາງອັນນັ້ນ ເປັນບ້ານດອນພິມານເນາະ. ທິດຕາເວັນອອກນີ້ມັນຕິດກັບ ຂ້າມແມ່ນ້ຳ ບໍ່ແມ່ນຕິດເນາະ ຂ້າມແມ່ນ້ຳໄປມັນກໍເປັນດອນເບັງ ຫຼືວ່າອັນບ້ານເຮົາມັກຮ້ອງກັບປາກວ່າບ້ານເດື່ອ ບ້ານເດື່ອ. ແມ່ນ ໂຕນັ້ນແຫຼະ. ພະອາຈານຄູເພັງ ພະອາຈານຄູເພັງເປັນຜູ້ນຳພາສ້າງ ແລ້ວກໍເປັນເຈົ້າອະທິການຜູ້ທຳອິດເນາະ ຜູ້ທີໜຶ່ງຫັ້ນແຫຼະ. ພະອາຈານຄູເພັງເພິ່ນເຮັດສ້າງໃນປີ 1860 ຫາປີ 1871 ເພິ່ນເປັນເຈົ້າອະທິການຢູ່ຫັ້ນ 11 ປີ. ຜູ້ທີສອງນີ້ແມ່ນອາຈານຄູລຸນ ປີ 1872 ຫາປີ 1855 ອາຈານຄູລຸນກໍເປັນເຈົ້າອະທິການຢູ່ຫັ້ນ 13 ປີ. ຜູ້ທີສາມນີ້ແມ່ນອາຈານຄູຜານາງ ປີ 1866 ຫາປີ 1913 27 ປີ ອາຈານຄູຜານາງເປັນເຈົ້າອະທິການ. ຜູ້ທີສີ່ນີ້ແມ່ນອາຈານຄູຄຳແດງ ປີ 1914 ຫາປີ 1929 15 ປີ ເພິ່ນເປັນເຈົ້າອະທິການ. ຜູ້ທີຫ້ານີ້ແມ່ນ ອາຈານຄູທອງຄຳ ປີ 1930 ມາປີ 1949 ເປັນເຈົ້າອະທິການເມືອງ 19 ປີ. ຜູ້ທີຫົກນີ້ແມ່ນອາຈານຄູຄຳແດງ ປີ 1950 ຫາປີ 1970. ບໍ່ຮູ້ວ່າອາຈານຄູຄຳແດງນີ້ແມ່ນອົງດຽວກັນບໍ່ເນາະ ລະຫວ່າງອົງທີສີ່ກັບອົງທີຫົກນີ້ນະ. ອາຈານຄູຄຳແດງອົງທີຫົກກໍເປັນ 20 ປີແລ້ວ. ອົງທີເຈັດນີ້ ອາຈານມະຫາຈັນລີ ປີ 1971 ຫາປີ 1976 ເພິ່ນເປັນເຈົ້າອະທິການຢູ່ 5 ປີ. ຜູ້ທີແປດນີ້ແມ່ນອາຈານຄຳດີ ປີ 1983 ຫາປີ 2010. ແລະ ອົງທີເກົ້ານີ້ແມ່ນ ມາປັດຈຸບັນນີ້ແມ່ນພະອາຈານສີວິໄລ. ແຕ່ວ່າຂ້າພະເຈົ້າຫັ້ນຄຶດໜ້ອຍໜຶ່ງ ມັນມີຂໍ້ຄຶດຢູ່ໜ້ອຍໜຶ່ງວ່າ ຊຸມປີ 1977 ຫາ 1983 ຫັ້ນນະ ວ່າຕອນນັ້ນນ້ອງຮຽນແລ້ວເດ້ ຮຽນຢູ່ປະຖົມລະ ເຫັນແຕ່ຄູບາຮ້ອງວ່າຄູບາພຸດທະຈູມ ຄູບາພຸດທະຈູມ. ເພິ່ນບໍ່ຮູ້ວ່າຢູ່ໃນສິລາຈາລຶກນີ້ມີເພິ່ນບໍ່ ຫຼືວ່າມີຊື່ເພິ່ນບໍ່ ເຮົາກໍບໍ່ແນ່ໃຈຄືກັນເດີ ຕົວນີ້ເດີ. ແຕ່ວ່າຕອນເຮົານ້ອຍ ບໍ່ຮູ້ວ່າເພິ່ນໄດ້ເປັນເຈົ້າອະທິການວັດບໍ່ເນາະ ເພິ່ນ ຫຼືວ່າຮັກສາການແທນບໍ່ ຫຼືວ່າຈັ່ງໃດ. ແຕ່ຕອນນັ້ນນະແມ່ນເຮົາຍັງເປັນເດັກນ້ອຍຢູ່ ແລ້ວກໍໄດ້ຮຽນຢູ່ປະຖົມຢູ່ຫັ້ນແຫຼະ. ສະໄໝນັ້ນຫັ້ນເອງ ກໍຍັງມີ ເກີດມີພະເກຈິຊື່ດັງ ດັງລະດັບມະຫາກາບເລີຍແຫຼະ ເທດນະ ຢູ່ວັດພູດິນເຮົານີ້ແຫຼະ. ເພິ່ນຈະເກັ່ງທັງເລື່ອງອີ່ຫຍັງ ເຂົາຮ້ອງວ່າປົວຄົນບໍ່ ມັນຄົງກະພັນອີ່ຫຍັງ ເລື່ອງໝູ່ເຮົາກໍຍັງໄປເຂົ້າແກ້ວນຳເພິ່ນເດ້ ດຶງໜັງນີ້ອອກມາແລ້ວກໍເຮັດຕະປູຕອກຕາບ ຕາບ ຕາບ ຕອນເຮົາຮຽນຢູ່ປະຖົມ. ໂຕນີ້ບໍ່ຮູ້ວ່າຢູ່ໃນອັນນີ້ກໍບໍ່ເຫັນເນາະ ແຕ່ວ່າເພິ່ນບໍ່ໄດ້ກ່າວ. ເພິ່ນເກັ່ງ ຄູບາອົງນີ້ເນາະ ຊື່ເພິ່ນຊື່ວ່າຄູບາແອນ ແຕ່ຊື່ແທ້ເພິ່ນເຮົາກໍບໍ່ຈື່ ເຮົາຍັງເປັນເດັກນ້ອຍຢູ່ເນາະ. ນີ້ເດ້ ອົງນີ້ດັງ ສຸດຍອດເລີຍ ຫຼືວ່າສະໄໝນັ້ນມັນສຸດຍອດເນາະ ອາຈານແອນ ໃຜກໍຈະໄດ້ຍິນເນາະ. ຫຼືວ່າວັດຫາງໂຂງເຮົານີ້ເປັນທີ່ຖືຄອງເກົ່າຂອງທຳມະຍຸດ ເພາະວ່າຢູ່ບ້ານເຮົາສ່ວນຫຼາຍແມ່ນຈະເປັນມະຫານິກາຍເນາະ ມີແຕ່ວັດພູດິນເຮົານີ້ແຫຼະ ຕາມຜູ້ຂ້າຮູ້ດອກວ່າເປັນທຳມະຍຸດ. ອາດຈະເປັນແຫຼະເນາະ ເພາະວ່າສະໄໝກ່ອນ ຕອນນັ້ນອານາຈັກຈຳປາສັກເຮົາເປັນຫົວເມືອງຂຶ້ນຂອງລາຊະອານາຈັກໄທເດ້ ແມ່ນພະຈຸລະຈອມເກົ້າເປັນຄົນສ້າງຕັ້ງຂຶ້ນ ລັດທິຂອງທຳມະຍຸດນີ້ນະ ເຮົາອາດຈະໄດ້ໂຕນັ້ນມາ ວ່າຊັ້ນຊະ. ສ່ວນຫຼາຍວັດບ້ານເຮົານັ້ນແມ່ນມະຫານິກາຍ ມະຫານິກາຍກໍມາຈາກຕົ້ນຕຳລັບເນາະ ກໍອົງພະພຸດທະເຈົ້າກໍແມ່ນຄືອິນເດຍ ແລ້ວກໍມາຂະເໝນ ຫຼືວ່າກຳປູເຈຍປັດຈຸບັນນີ້ນະ ແລະ ສາສະໜາເຮົານີ້ ພຸດເຮົານີ້ ແຕ່ສະໄໝພະເຈົ້າຟ້າງຸ່ມພຸ້ນແຫຼະເນາະ ນຳເຂົ້າມາຫັ້ນນະ. ແລ້ວກໍບຸກຄົນທີ່ສຳຄັນຂອງບ້ານເຮົາ ເມືອງໂຂງ ດອນໂຂງເຮົານີ້ ຫາງໂຂງເຮົານີ້ນະ ບຸກຄົນທີ່ສຳຄັນຂອງດອນໂຂງເຮົານີ້ກໍມີຜູ້ທີ່ຮຽນຈົບມາມະຫາມາ ຄົນທຳອິດທີ່ມາຈາກກຳປູເຈຍພຸ້ນແຫຼະ ເລື່ອງທາງທຳທາງອັນນີ້ກໍຄື ເຮົາຍັງຈື່ໄດ້ເນາະ ຢູ່ໃນໜັງສື ພໍ່ເຖົ້າຈານມະຫາຄູສຸວັນນະເມທີເນາະ ແລ້ວກໍມະຫາອ້ວນ ແມ່ນແຫຼະ ຢູ່ໃນໜັງສືນີ້ ເຮົາຍັງຈື່ຢູ່ ຕອນນັ້ນເຮົາກໍຍັງເປັນເດັກນ້ອຍ ພໍ່ຕາກູກໍລະດັບ ປະລົມອາຈານເນາະ ຢູ່ໃນປະເທດລາວເຮົານີ້ແຫຼະ. ຄຳວ່າເທບເນາະ ເທບພະສຸລິນນັ້ນ ເທບມັນກໍໝາຍຄວາມວ່າຄວາມຍິ່ງໃຫຍ່ເທົ່ານັ້ນເນາະ. ຄຳວ່າເທບພະສຸລິນ ໃຫຍ່ຫັ້ນແຫຼະ ຄວາມໝາຍຄວາມໃຫຍ່ ຄວາມເຂັ້ມແຂງ ໝາຍເຖິງໃຫຍ່ໃນສະໄໝນັ້ນ. ວັດພູດິນນີ້ເປັນວັດທີ່ສຳຄັນໃນອັນດັບສອງເດີ ອັນດັບສອງຂອງສາມ ໃນວັດດອນໂຂງທີ່ມີຢູ່ ຫຼືວ່າເມືອງໂຂງທີ່ມີຢູ່ 18 ວັດ. ອັນດັບໜຶ່ງນີ້ແມ່ນ ຕອນນັ້ນແມ່ນວັດພູເຂົາແກ້ວ. ອັນດັບສອງນີ້ແມ່ນວັດພູດິນຫາງໂຂງ. ອັນດັບສາມນີ້ແມ່ນວັດຈອມທອງ ຊຽງຫວາງ. ແຕ່ວ່າມັນສຳຄັນສ່ຳໃດ? ທີ່ສຳຄັນຍ້ອນຫຍັງ? ກໍຍ້ອນວ່າວັດນີ້ມັນມີໂຮງຮຽນ. ວັດນີ້ມີໂຮງຮຽນໃຫ້ຄົນໄດ້ຮ່ຳໄດ້ຮຽນ ໜັງສື. ແຕ່ກີ້ກໍອາໄສຮຽນຢູ່ໃນວັດໃນວານີ້ແຫຼະ ແມ່ນບໍ່? ຈາກໂຮງຮຽນວັດຫາງໂຂງເຮົານີ້ນະ ຈາກສາມັນຊົນ ດຽວນີ້ພວກທີ່ຮຽນອອກມາຈາກຫັ້ນນະ ເປັນເຈົ້າເປັນນາຍ ເຈົ້າຂຸນມູນນາຍ ເປັນຈານ ເປັນມະຫາປະລິນຍາ ນັກປາດ ສາດສະດາຈານ ມີເບິດມາຈາກຫັ້ນແຫຼະ. ບໍ່ສຳຄັນໃດ ອ້າຍເຈົ້າວ່າ ອ້າຍກໍຮຽນຢູ່ຫາງໂຂງຫັ້ນຄືກັນບໍ່ ຫຼືວ່າຈັ່ງໃດ? ຜູ້ເວົ້າແບະໆຢູ່ນີ້ນະ ກໍຮຽນມາແຕ່ຫັ້ນຫັ້ນແຫຼະອ້າຍ. ຮຽນມາແຕ່ວັດພູດິນຫັ້ນແຫຼະ ປາກແບະໆຢູ່ນີ້ນະ. ເປັນບຸນເປັນຄຸນຂອງຄູ ທີ່ວ່າຂຽນຕົວ ກ ຕົວ ຂ ຂຽນໜັງສືເປັນ ກໍມາຈາກໂຮງຮຽນວັດຫັ້ນແຫຼະ. ເວົ້າແລ້ວກໍຄຶດຮອດເດ້ ບໍ່ໄດ້ເມືອຫຼາຍປີແລ້ວ. ເວົ້າແລ້ວກໍຄຶດຮອດ ຄຶດຮອດໝູ່ຮອດຄູ່ ທີ່ວ່າເຄີຍຮຽນຢູ່ນຳກັນ. ຜູ້ໃດຮຽນຢູ່ນຳເຮົາ ພ້ອມກັນກັບເຮົາຫັ້ນນະ ຮຽນຢູ່ໂຮງຮຽນວັດພູດິນຫັ້ນນະ ຄອມເມັນມາໃຫ້ແດ່ ຍັງຈື່ກັນຢູ່ບໍ່? ເຄີຍຮຽນຂ່າວຕົ້ນບັກບົກເນາະ ຕົ້ນບັກບົກຢູ່ທາງຂ້າງໂຮງຮຽນຫັ້ນ ແຕ່ວ່າມັນຢູ່ໃນວັດຫັ້ນເນາະ. ເອົາບັກບົກມາຜ່າ ແລ້ວກໍບັກບົກຕົ້ນໜຶ່ງກໍຢູ່ເບື້ອງເໜືອວັດຫັ້ນ ແມ່ນບໍ່? ແລ້ວກໍຕົ້ນບັກມ່ວງໃຫຍ່ສອງຕົ້ນ ບັກມ່ວງກໍສໍເນາະ ໃນເດີ່ນວັດ ເວລາອັນນີ້ກໍບັກມ່ວງຫຼົ່ນກໍໄປເກັບມາກິນ. ແນ່ ຈື່ບໍ່ພວກໝູ່ພວກຄູ່ນະ? ອັນນີ້ວ່າຄຶດຮອດວ່າຊັ້ນສາເນາະ. ຂອງວັດນີ້ມັນອຸດົມສົມບູນອີ່ຫຼີນະ. ແລ້ວລົງໄປຫັ້ນກໍແມ່ນບັກຜູ ບັກຜາງ ເພາະວ່າເວລາເລີກຮຽນແລ້ວກໍໄປກິນນ້ຳເດ້ ໄປກິນນ້ຳ ເພິ່ນລົງທາງຫຼັງວັດ ລົງທາງຫຼັງວັດມັນເປັນທ່ານ້ຳ ລົງໄປກໍເຫັນບ້ານຜີມານ ເປັນທ່າຊັນໆລົງໄປ ໄປກອກກິນນ້ຳໂຈະໆໆ ແລ້ວກໍລັກກິນບັກມ່ວງລາວພ້ອມ. ແມ່ນຕົວະ ຄູບາພໍ່ຕາຈູມລາວເອົາບັກກະສຸນຄາລາວພຸ້ນນະ ຍິງໃສ່ ແມ່ນບໍ່? ໃຜເຄີຍແດ່ ຍັງຈື່ຢູ່ບໍ່ເນາະ? ບັກຂາມປ້ອມ ບັກສົມມໍ ແຕ່ໂຕເດັດໆນີ້ແມ່ນບັກກາເທິງໆ ຢູ່ຂ້າງຫຼັງສິມຫັ້ນນະ ເອົາປອກໆມາ ມາເຮັດບັກບີເດ້. ບໍ່ມີບັກບີແກ້ວນຳເຂົານີ້ ເຫັນບໍ່? ຄັນເວົ້າແລ້ວກໍຄຶດພໍ້ເລີຍ. ຢູ່ເບື້ອງເໜືອຫັ້ນກໍແມ່ນບັກຕູມ ບັກຕູມມັນສຸກຫອມ ເຂົາມາແລ້ວມາຂວນໆກິນກັບເຂົ້າ ຢາງມັນກໍເອົາໄປຕິດປຶ້ມ ໃບຫຍັງ ໃບເອຕິເກັດ ຂຽນຊື່ໃສ່. ໂອ້ຍ ຂ້ອຍຍັງຄຶດພໍ້ຢູ່. ແມ່ນລະ ເບື້ອງເໜືອນອກວັດນັ້ນ ມັນກໍເປັນຂຸມຮ່ອງນ້ຳເນາະ ເປັນພູດິນ ມັນມີຕົ້ນສະຂາມຫັ້ນ ໄປເກັບເອົາແມງສະຂາມມັນມາຊົນກັນແຫຼະ ເຫັນບໍ່? ມັນກໍຍັງຈື່ຢູ່ເດ້ ເຫັນບໍ່ກໍໄດ້. ແຕ່ທາງໜ້າ ປົກກະຕິວັດຕົວນີ້ມັນຈະພິເສດຕົງເພິ່ນຈະເອົາຕົ້ນຈຳປາ ຕົ້ນຈຳປາພື້ນເມືອງເຮົານີ້ເຮັດຮົ້ວອ້ອມເບິດ ແລ້ວກໍເອົານ້ຳໝາກຈັບເນາະ ອ້ອມກ່ຽວກັບຕົ້ນຈຳປາ ອ້ອມເລີຍເດ້ ອ້ອມດ້ວຍຕົ້ນຈຳປາເດ້. ທາງຂ້າງເມືອງນອກນີ້ກໍມີແຕ່ຕົ້ນໄຜ່ ແລ້ວເບື້ອງໃຕ້ວັດນີ້ ໂອ້ຍ ແຮງຄັກ ມີຕົ້ນໝາກຫາງຍູງ ຕົ້ນໝາກມີ້ ຢູ່ເບື້ອງຂ້າງ ອັນນັ້ນເພິ່ນເຮັດຫ້ອງການຂອງໂຮງຮຽນ. ເວລາເອົາປຶ້ມໄປ ພໍ່ເຖົ້າສິງຄຳ ເພິ່ນຍັງຈື່ຢູ່ ພໍ່ເຖົ້າສິງຄຳເພິ່ນມາເປັນອຳນວຍການຢູ່. ເວລາເພິ່ນໃຊ້ເອົາປຶ້ມຂຶ້ນໄປມ້ຽນ ເອົາປຶ້ມຂຶ້ນໄປມ້ຽນແລ້ວ ລົງມາກໍລັກເອົາປຶ້ມພ້ອມ ປຶ້ມອ່ານເດ້ ແຕ່ກີ້ ໂອ້ຍ ຢາກໄດ້ ຄວາມຢາກໄດ້ປຶ້ມອ່ານເນາະ ແລ້ວກະເດັດເອົາຫຳໝາກໝີ່ຫັ້ນ ຈ້ຳເກືອ ຍ່າງເມືອ ແລ່ນໄລ່ຕີກະແລັງ ໂອ້ຍ ຄຶດພໍ້ເດ້ ມ່ວນເດ້ ແລ້ວອີກໂຕໜຶ່ງ ໂອ້ ໂຕນີ້ ຄັນຊິເວົ້າແລ້ວກາຍໄປແລ້ວ ຢາກວ່າໜັງຫົວໂປ່ງຍົງໆພຸ້ນນະ ດົງດອກລຳດວນ ຫອມກຸ້ມ ຄັນຍາມດອກລຳດວນ ຫອມອີ່ຫຼີຫຼໍ ມີສະເໜ່ ບໍ່ຮູ້ວ່າດຽວນີ້ຍັງຢູ່ບໍ່ເນາະ ກັບຕົ້ນໄມ້ເຮ້ຍ ກັບອັນນັ້ນຢູ່ຂ້າງໆຕົ້ນບົກໂຕນັ້ນ ນ້ອງກໍຊິມີສ່ຳນັ້ນເນາະ ອ້າຍເນາະ ຄັນໃຜມີຂໍ້ມູນເນາະ ເອົາມາຄອມເມັນໃສ່ໃຫ້ແດ່ເດີ ໃຜມີຂໍ້ມູນ ຫຼືວ່າໂຕໃດບໍ່ຖືກກໍບອກແດ່ເດີ ແຕ່ວ່າເຈົ້າຂອງຢາກຮູ້ຢູ່ໂຕໜຶ່ງຫັ້ນນະ ທາດດຳໆທີ່ຢູ່ຫຼັງສິມຫັ້ນ ແມ່ນທາດຂອງໃຜເນາະ ໂຕນີ້ບໍ່ຮູ້ ບາງຄົນກໍວ່າທາດຂອງພະຄູທອງຄຳ ຂອບໃຈຫຼາຍໆເດີ ຂໍ້ມູນທີ່ຂອບໃຈອັນເປັນທີ່ສຸດນີ້ກໍຄືແມ່ນໄດ້ຂໍ້ມູນຈາກແຜ່ນສິລາຈາລຶກຫີນແກຣນິດ ຈາກ ດອກເຕີ ຄຳສິງ ສີຫາເທບ ເພິ່ນເຮັດໄວ້. ໂອ້ຍ ຄັນບໍ່ມີເພື່ອໃຫ້ຄົນລຸ້ນຫຼັງໄດ້ຮັບ ໄດ້ຮ່ຳຮຽນ ໄດ້ສຶກສາເບິ່ງນະ ກໍຊິບໍ່ມີເລີຍແຫຼະ ຄັນເພິ່ນບໍ່ເຮັດ. ແລະ ຂໍ້ມູນອີກຕົວໜຶ່ງກໍຈາກພະອາຈານສຸວັນເນາະ ວັດບ້ານຫ້ວຍເໜືອເຮົາ ແລະ ຂໍ້ມູນຕົວທີສາມນີ້ກໍຈາກພະສີວິໄລ ທີ່ເປັນເຈົ້າອະທິການຢູ່ປັດຈຸບັນນີ້ແຫຼະ ອົງປັດຈຸບັນ ກັບພະພູທອນເນາະ. ມີຫຍັງກະຊ່ວຍໆກັນຮັກສາວັດທະນະທຳບ້ານເຮົາໄວ້ເດ້ ປະເພນີເນາະ. ວັດພູດິນຫາງໂຂງນີ້ມັນມະຫັດສະຈັນເດ້ ຄັນຊິເວົ້ານະ. ແລະ ຫາງໂຂງ ແກ້ງຫາງໂຂງເຮົາຕໍ່ເຖິງວັດນ້ຳກວດກໍມະຫັດສະຈັນເດ້ ຢູ່ໃນໂລກນີ້ໃຜຊິມີ ແມ່ນ້ຳນິວັນໄຫຼຍ້ອນກັບ ຢູ່ເມືອງລາວບ່ອນດຽວນີ້ແຫຼະ ຢູ່ແກ້ງດຽວນີ້ແຫຼະ ແຕ່ຕ້ອງໄປທ່ຽວສອງເທື່ອເດີ ຈັ່ງເຫັນແມ່ນ້ຳຍ້ອນກັບ. ເອົາ ຂອບໃຈຫຼາຍໆ ອ້າຍ ຂອບໃຈຫຼາຍໆ ຊິມີເທົ່ານັ້ນເດີ ມີຫຍັງກະຄອມເມັນບອກນ້ອງແດ່.